ກ່ອນອື່ນກໍຂໍສະບາຍດີທ່ານຜູ້ຊົມເບິດທຸກຜູ້ທຸກຄົນ. ມື້ນີ້ມີແຂກຮັບເຊີນມາແຕ່ທາງປາກເຊ ຄືອ້າຍບົວເງິນ ເພິ່ນມາຢາມມື້ນີ້ ກໍເລີຍວ່າຊິຂໍຂໍ້ຄິດນຳເພິ່ນຈັກໜ່ອຍ. ມື້ນີ້ມີຄຳຖາມວ່າ ຄວາມສຸກກັບຄວາມສຳເລັດນີ້ ອີ່ຫຍັງມັນສຳຄັນກວ່າກັນໃນຊີວິດນີ້? ເຮົາຄວນຊິສະແຫວງຫາຕົວໃດກ່ອນເປັນອັນດັບທຳອິດ? ທຳອິດ ເຮົາກໍສະແຫວງຫາຄວາມຖືກຕ້ອງ ຄວາມຖືກຕ້ອງ ແລ້ວກໍຄວາມຮູ້ພື້ນຖານຂອງເຮົາ ວ່າເຮົາເຮັດອັນໃດແລ້ວເຮົາມີຄວາມສຸກ. ເພາະວ່າຄວາມສຸກນີ້ມັນບໍ່ໄດ້ເກີດຂຶ້ນຈາກວ່າເຮົາໄດ້ຫຍັງມາ ຫຼືວ່າຄົນອື່ນຍົກຍ້ອງເຮົາມີຄວາມສຸກ ບໍ່ແມ່ນ. ຄວາມສຸກຄືເຮົາຢູ່ໃສກໍເປັນທຳມະຊາດຂອງເຮົາ ໂດຍທຳມະຊາດ ແລ້ວກໍບໍ່ຕ້ອງໄປຊີຣຽສອີ່ຫຍັງແນວນັ້ນນີ້ ບໍ່ມີການປຽບທຽບວ່າ ຈະຕ້ອງເປັນແບບຂ້ອຍ ຈະຕ້ອງເຮັດແບບຂ້ອຍ ຈະຊິມີຄວາມສຸກ ບໍ່ແມ່ນອັນນັ້ນ. ອັນນີ້ຄືຄວາມເປັນຈິງ. ຖ້າເຮົາຄິດວ່າຄວາມສຸກຢູ່ໄດ້ທຸກອິລິຍາບົດ ຄືໃນຄຳສອນນີ້ ເຮົາຈະບໍ່ມີຄວາມປຽບທຽບ ແລະ ເຮົາຈະຢູ່ແບບໂດຍທີ່ວ່າເພິ່ງພາຕົວເອງອີ່ຫຼີອີ່ຫຼໍ ບໍ່ແມ່ນເພິ່ງພາສິ່ງໃດສິ່ງໜຶ່ງ. ຖ້າເຮົາເວົ້າວ່າ ຄວາມສຸກຕ້ອງມີເງິນ ເຈົ້າເວົ້າໄດ້ເດ້ ເຈົ້າບໍ່ມີ ລອງເຈົ້າມີເບິ່ງ ເຈົ້າຊິເວົ້າແນວນັ້ນ ເຂົາຊິມັກຖາມເຮົາແນວນັ້ນເນາະ. ທີ່ຈິງແລ້ວບໍ່ແມ່ນ ຄວາມສຸກທີ່ເກີດຈາກຄວາມພໍໃຈທີ່ເຮົາເວົ້າ ໃຜກໍອາດຈະເວົ້າໄດ້ ແຕ່ຄວາມສຸກມັນຕ້ອງຄຽງຄູ່ກັບໜ້າທີ່ການງານນຳ ເພາະວ່າເຮົາຢູ່ໃນໂລກໃນຄວາມເປັນຈິງ ເພາະວ່າໃນໂລກໃນຄວາມເປັນຈິງນີ້ ໃຜກໍເວົ້າໄດ້ ຄືກັບວ່າປ່ອຍວາງນັ້ນແຫຼະ ປົງແລ້ວກໍວາງ ວາງ ວາງ ຄືວ່າມັນງ່າຍ ແຕ່ໃນຄວາມເປັນຈິງມັນບໍ່ງ່າຍ. ພໍເຮົາຖືກກະແສກະທົບໜ້ອຍໜຶ່ງປຶບ ເຮົາກໍຕອບໂຕ້ ຕອບໂຕ້ປຶບ ເຮົາວ່າຢູ່ແບບເຮົາ ຂ້ອຍຢູ່ແບບນີ້ ຂ້ອຍມີຄວາມສຸກແລ້ວ ເຮົາກໍຖືກສັງຄົມວ່າອີກວ່າ ເຈົ້າບໍ່ມີ ເຈົ້າກໍວ່າເຈົ້າມີຄວາມສຸກເພື່ອແກ້ໂຕ ຈັ່ງຊັ້ນຄວາມສຸກມັນຈັ່ງບໍ່ຂຶ້ນຢູ່ກັບວ່າອັນໃດອັນໜຶ່ງ. ແຕ່ຄົນໃນສັງຄົມນີ້ວ່າຄວາມສຸກນີ້ ຂ້ອຍເຮັດແບບນີ້ ຂ້ອຍສູ້ຊົນຊີວິດຈັ່ງຊີ້ ຂ້ອຍດຳເນີນຊີວິດມາຈັ່ງຊີ້ ແລ້ວຂ້ອຍຈັ່ງໄດ້ສິ່ງນີ້ ຂ້ອຍຈະປະສົບຄວາມສຳເລັດ. ອັນນີ້ຄືຄວາມສຸກຂອງແນວຄິດຂອງເຮົາ ບໍ່ແມ່ນແນວຄິດຂອງຄວາມເປັນຈິງ. ຄັນວ່າແນວຄິດຂອງຄວາມເປັນຈິງແທ້ໆນີ້ ມັນຕ້ອງເປັນລັກສະນະຈັ່ງໃດ? ລອງອະທິບາຍໃຫ້ລະອຽດໄປກວ່ານີ້. ໃນຄວາມສຸກໃນຄວາມເປັນຈິງ ຄືເຮົາຕ້ອງຮູ້ຈັກພື້ນຖານຂອງໃຈເຮົາກ່ອນ ວ່າເຮົາຕ້ອງການຫຍັງ ເຮົາຕ້ອງການຫຍັງໃນຊີວິດ ຕັ້ງເປົ້າໄວ້ ເຮົາກໍໄປ. ການຕັ້ງເປົ້ານີ້ບໍ່ແມ່ນວ່າຕັ້ງເປົ້າວ່າໄປຢູ່ໃນຈຸດນັ້ນແລ້ວຈັ່ງຊິປະສົບຄວາມສຳເລັດ ແມ່ນຕັ້ງເປົ້າໄປເລື້ອຍ ເຮັດໃຫ້ສະໝ່ຳສະເໝີ ເຮັດເປັນທຳມະຊາດ ໃຫ້ສະໝ່ຳສະເໝີໃນສັງຄົມ. ສັງຄົມມັນເປັນແນວໃດກໍຕາມ ບ້ານເມືອງຊິເປັນແນວໃດກໍຕາມ ເຮົາກໍໃຫ້ຢູ່ໃຫ້ມັນຖືກ ບໍ່ແຕະຕ້ອງອັນໃດອັນໜຶ່ງ ແລ້ວກໍບໍ່ອູນເອງໄປໃນທາງໃດທາງໜຶ່ງເກີນໄປ. ແມ່ນທີ່ຖືກເວົ້າໃນທາງໃດກໍແລ້ວແຕ່ນະ ໃຫ້ຮູ້ວ່າໂລກະທຳແປດມັນເປັນແນວນີ້. ບາດນີ້ຄົນເມື່ອເຮັດດີໄດ້ແລ້ວນີ້ ຖືກຄົນຕິໜ້ອຍໜຶ່ງ ມັນຊິຮັບບໍ່ໄດ້ ມັນຊິເອົາຖານະ ຫຼືວ່າເອົາຫຍັງມາຂົ່ມເຫງກັນ ຈະເປັນແບບນັ້ນທີ່ເຮົາເຫັນ. ບາດນີ້ເຮົາຕັ້ງເປົ້ານີ້ ເຮົາຄວນວາງເປົ້າໝາຍຂອງເຮົານີ້ໄປຢູ່ຈຸດໃດກັນແທ້ ລະຫວ່າງເງິນກັບຄວາມສຸກໃນຈິດໃຈ? ອັນນີ້ອ້າຍຊິເວົ້າໃນຄວາມເປັນຕົວເອງເນາະ ຄັນຄືອ້າຍນີ້ ເອົາຄວາມສຸກຕົວເອງກ່ອນ ແຕ່ໃນສັງຄົມ ຖ້າມີແຕ່ຄວາມສຸກ ຈະບໍ່ມີເງິນ ຈະຊິຢູ່ຈັ່ງໃດ ແມ່ນບໍ່? ຢູ່ຍາກ ມັນຢູ່ຍາກ. ເຮົາຕ້ອງຕັ້ງເປົ້າວ່າ ວິທີຂອງສາສະໜາເພິ່ນສອນແນວໃດ ເຮົາເຮັດຕາມເພິ່ນ ເຖິງບໍ່ໄດ້ຕາມເພິ່ນເບິດ ແຕ່ຢ່າງໜ້ອຍເຮົາກະປອດໄພຈາກໂລກທີ່ມັນວຸ່ນວາຍ. ໂລກມັນວຸ່ນວາຍ ມັນບໍ່ແມ່ນວ່າຍ້ອນຄົນຫຼາຍນະ ຍ້ອນໃຈເຮົາບໍ່ສະຫງົບ. ເມື່ອໃຈເຮົາບໍ່ສະຫງົບ ເຮົາກໍວຸ່ນວາຍ ເມື່ອເຮົາວຸ່ນວາຍແລ້ວ ບາງທີເຮົາບໍ່ໄດ້ເຈີບັນຫາ ເຮົາກໍຄິດວ່າບັນຫາມັນບໍ່ມີ. ເມື່ອເຮົາບໍ່ຮູ້ບັນຫາປຶບ ຈັ່ງໃດເຮົາຊິເຂົ້າໃຈຄົນອື່ນທີ່ເຂົາເຈີບັນຫາ? ເມື່ອເຮົາບໍ່ເຂົ້າໃຈບັນຫາຂອງຄົນອື່ນ ເຮົາກໍຄິດວ່າເຂົາໂງ່ ຫຼືວ່າເຂົາບໍ່ຟັງໃຜ ເອົາແຕ່ໃຈຕົວເອງ ເຫັນບໍ່? ມັນຈຶ່ງເປັນຄຳຕອບແບບນັ້ນ. ຈັ່ງຊັ້ນ ການຕັ້ງເປົ້ານີ້ ອ້າຍຄິດວ່າແລ້ວແຕ່ເຮົາຊິເດີນໄປແບບໃດ. ເຮົາຊິມາເວົ້າກັນແບບນີ້ວ່າຕັ້ງເປົ້າ ໃຊ້ຊີວິດແບບນີ້ແບບນີ້ນີ້ ພໍພຽງສ່ຳທ້າຍ ຈັ່ງໃດເຮົາກໍຕາຍ ອີ່ຫຍັງກໍເປັນຂອງເຮົານີ້ ມັນໄດ້ຢູ່ແຕ່ຄຳເວົ້າ ແຕ່ວ່າປາກທ້ອງເຮົາ ເຮົາຢູ່ໃນຄວາມເປັນຈິງ ມັນກໍໄປແຕະຕ້ອງຄົນອື່ນ ຄົນອື່ນກໍຊິວ່າເວົ້າໃຫຍ່ ຈັ່ງຊັ້ນຈັ່ງຊີ້ ມັນເປັນແນວນັ້ນ. ອໍ ຄວາມໝາຍທີ່ອ້າຍບ່ວງເງິນເວົ້າມານີ້ກໍຄື ເຮົາຕ້ອງຕັ້ງເປົ້າໄປທີ່ທັງສອງຢ່າງນີ້ນຳກັນ. ແມ່ນ. ທັງຄວາມສຸກ ແລ້ວກໍທາງດ້ານໜ້າທີ່ການງານ. ໜ້າທີ່ການງານ. ບັດນີ້ສົມມຸດວ່າເຮົາຕັ້ງເປົ້າໄປແລ້ວ ທັງຄວາມສຸກ ແລ້ວກໍໜ້າທີ່ການງານ ເຮັດຈັ່ງໃດເຮົາຊິປະສົບຄວາມສຳເລັດໃນສອງຢ່າງນີ້ພ້ອມໆກັນໄປ ຄຽງຄູ່ກັນໄປ? ສອງຢ່າງກໍຄືເຮົາກໍຕ້ອງ ເຮົາຊິປະສົບຄວາມສຳເລັດໄດ້ ເຮົາກໍສຶກສາໄປນຳ ສຶກສາຄວາມຜິດພາດຈາກຄົນທີ່ມາເລົ່າໃຫ້ເຮົາຟັງ. ເຂົ້າໃຈບໍ່ວ່າໄປໜ້າໃຫ້ເບິ່ງຫຼັງ? ຄຳວ່າໄປໜ້າໃຫ້ເບິ່ງຫຼັງ ກວ່າຊິມາຢູ່ຈຸດນີ້ໄດ້ນີ້ ເຮົາເຮັດຫຍັງມາກ່ອນ? ແລະ ຄົນອື່ນທີ່ວ່າເຮົາເຫັນມີລົດ ມີເຮືອນ ມີທຸກຢ່າງ ເຂົາເຮັດຫຍັງມາກ່ອນ? ເຮົາຕ້ອງສຶກສາໂຕນັ້ນນຳ. ສຶກສາບໍ່ແມ່ນເຮົາຕ້ອງເປັນຄືເຂົາ ແຕ່ເຮົາເບິ່ງເຂົາວ່າເຂົາເດີນແບບໃດ ວ່າເຮົານີ້ສັກກະຍະພາບເຮົານີ້ໄປແບບນັ້ນໄດ້ບໍ່? ຕົວຢ່າງບັດນີ້ ຄືນ້ອງເຄີຍບວດຈັ່ງຊີ້ ນ້ອງຊິໄປເວົ້າຕາສີຕາສາ ກິນເຫຼົ້າເມົາສຸລານີ້ບໍ່ຖືກເດ້. ນ້ອງກໍຕ້ອງເອົາຈຸດແຂງຂອງການບວດນີ້ ໂອ້ ໃຊ້ຊີວິດຈັ່ງຊີ້ ໄປຈັ່ງຊີ້ ແບບສະມະຖະໄປ ເຖິງຊິຢູ່ໃນສັງຄົມນອກກໍຕາມ ແຕ່ວ່າຕ້ອງເຮັດແບບນີ້ແບບນີ້ນີ້. ເວລາມັນເຈີອຸທົກກະໄພບໍ່ ສິ່ງທີ່ບໍ່ຄາດຄິດມາກະທົບເຮົາ ເຮົາກໍຈະຍອມຮັບວ່າສິ່ງນີ້ເຮົາເຄີຍຝຶກມາແລ້ວ ມັນຈະບໍ່ສົ່ງຜົນຕໍ່ເຮົາ. ຖ້າເຮົາໄປເນັ້ນໜັກວ່າປະສົບຄວາມສຳເລັດຕ້ອງໄປຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຄຽງຄູ່ ທຸກຢ່າງມັນຄຽງຄູ່ກັນບໍ່ໄດ້ທັງສອງຢ່າງ ໄດ້ໜຶ່ງຕ້ອງເສຍໜຶ່ງ. ຊີວິດຄົນ ຄືເຮົາໄດ້ຄວາມໜຸ່ມເນາະ ເຮົາກໍເສຍຄວາມເປັນເດັກນ້ອຍມາ ເຮົາໄດ້ຄວາມແກ່ ເຮົາກໍເສຍຄວາມບ່າວສາວມາ. ຄຳເວົ້າເຮົາເວົ້າໃນມື້ນີ້ ເຮົາກໍໄດ້ຈາກຄວາມຜິດພາດຈາກຄົນອື່ນມາຄືກັນ. ສະແດງວ່າໃນມຸມມອງຂອງອ້າຍບ່ວງເງິນເວົ້າມານີ້ ກໍຄືທັງສອງຢ່າງນີ້ມັນຄຽງຄູ່ກັນໄປບໍ່ໄດ້. ຄຽງຄູ່ກັນ ບໍ່ມີອັນໃດເປັນຈຸດເດັ່ນໃຫ້ອັນໃດ. ເໝືອນກັບປາກັບນ້ຳ ມັນຕ້ອງຢູ່ນຳກັນ. ບາດນີ້ຄືການຕັ້ງເປົ້າໝາຍເອົາສອງຢ່າງນີ້ເນາະ ໃຫ້ປະສົບຄວາມສຳເລັດໃນສອງຢ່າງນີ້ ເຮົາຄວນເລີ່ມຕັ້ງເປົ້າໝາຍນີ້ຕັ້ງແຕ່ອາຍຸເຮົາເລີ່ມຈັກປີ? ການຕັ້ງເປົ້າໝາຍ ຄັນວ່າເຮົາໄດ້ຮຽນໜັງສື ຈຳຄວາມໄດ້ ກໍຮຽນຮູ້ໄປແຕ່ພຸ້ນແຫຼະ ໄປຮຽນຮູ້ໄປເລື້ອຍໆ ຈາກຜູ້ໃຫຍ່ ຄັນວ່າຢູ່ວັດກໍຈາກຄູບາອາຈານຜູ້ເພິ່ນເດີນກ່ອນເຮົາ ບາງທີເພິ່ນຍ່າງໄປກ່ອນ ເພິ່ນຢຽບໜາມເຮົາ ເຮົາເດີນຕາມເພິ່ນກໍຈິງ ແຕ່ວ່າເຮົາບໍ່ຕ້ອງເດີນເບິດທຸກອັນ ເພິ່ນຢຽບໜາມ ເຮົາຊິຢຽບໜາມ ເຮົາກໍຕ້ອງດີ ຄວາມໝາຍ ມັນຕ້ອງເລີ່ມເດີນແບບບໍ່ປະໝາດໃນຊີວິດ ເຮົາຕ້ອງບໍ່ປະໝາດ ເຮັດໄປ ເມື່ອເຮົາໄປຢູ່ຈຸດສູງສຸດ ແລ້ວເຮົາຫຼຽວລົງມາລຸ່ມຄືນ ບາດນີ້ເຮົາຈະເຫັນບັນຫາວ່າ ໂອ້ ອັນທີ່ຄົນທໍ້ ເພາະວ່າຄືພູມັນບໍ່ໄດ້ຂຶ້ນ ມັນກໍຄິດທໍ້ວ່າເມື່ອຍ ບັດຄວາມເມື່ອຍຕອນຂຶ້ນ ບັດໄປຂຶ້ນໄປເທິງ ຫຼຽວລົງມາລຸ່ມ ມັນເຫັນຄວາມງາມ ມັນເບິດຄວາມເມື່ອຍ ມັນກໍປຽບທຽບຄືວ່າ ຖ້າເຮົາບໍ່ໄປຫາບັນຫາ ເຮົາຈະບໍ່ເຫັນບັນຫາ ບັນຫາຈະບໍ່ມາຫາເຮົາ ຖ້າເຮົາບໍ່ໄປຫາປະສົບການຈາກມັນ. ຄົນຊິດີໄດ້ນີ້ ກໍປຽບຄືກັບເຫຼັກ ກໍຕ້ອງມີອັນຕີແດ່ ກະແທກແດ່ ມັນຈະງາມໄດ້. ຈັ່ງຊັ້ນ ການໃຊ້ຊີວິດບາງຄົນຊິຄິດວ່າ ອາຍຸສ່ຳນີ້ຈັ່ງເອົາເມຍ ອາຍຸສ່ຳນັ້ນຈັ່ງເອົາເມຍ ບັດຄວາມຕາຍມັນມາພັດພາກນີ້ ມັນບໍ່ໄດ້ເລືອກກັບວ່າອາຍຸໄດ້ບັດນີ້ ຫຼືວ່າອາຍຸໂຕນີ້ຕ້ອງເຂົ້າວັດ ອາຍຸໂຕນີ້ຕ້ອງໄປບວດ ອາຍຸໂຕນີ້ຕ້ອງຮຽນອັນນີ້. ການຮຽນນີ້ມັນເລີ່ມຮຽນຕັ້ງແຕ່ຈຳຄວາມໄດ້ ກໍເລີ່ມຮຽນລະ ຮຽນເບິດທຸກຢ່າງ ຂຶ້ນແຕ່ວ່າເຈົ້າຊິຮຽນນຳຕົ້ນແບບໃດ. ເຈົ້າຮຽນນຳເສືອ ເຈົ້າກໍລ່າສັດແຫຼະ ເຈົ້າຮຽນນຳໝູ ມັນກໍນອນຢູ່ຄອກຫັ້ນແຫຼະ ມັນກໍມີຄົນມາເກືອຈັ່ງຊັ້ນຫັ້ນນະ. ການຄົບຄົນຄືກັນ ຖ້າຄົບນັກປາດບັນດິດ ເຂົາກໍເວົ້າແຕ່ເລື່ອງທີ່ມັນຖືກຕ້ອງ ຖ້າຄົບຄົນພານ ມັນກໍເວົ້າແຕ່ເລື່ອງຕີເລື່ອງຕ່ອຍຊັ້ນແຫຼະ. ເຮົາຊິມາເວົ້າອາຍຸ 25 ປີ ໄວລຸ້ນ ເປັນໄວຈັ່ງຊັ້ນຈັ່ງຊີ້ ອັນນີ້ມັນທິດສະດີ ແຕ່ບໍ່ແມ່ນໄວລຸ້ນ ມັນກໍຍັງເຮັດບໍ່ຖືກກໍຍັງມີ ເຖົ້າແລ້ວກໍຄິດບໍ່ໄດ້ກໍມີ. ນີ້ຄັນເຮົາເວົ້າໃນລັກສະນະນີ້ປຶບນີ້ ຄືເຮົາໄປໂຈມຕີຜູ້ໃດຜູ້ໜຶ່ງເດ້ ຄຳເວົ້າແນວນີ້. ຈັ່ງຊັ້ນລະ ການໃຊ້ຊີວິດນີ້ ຄືຫຼັກໆກໍແມ່ນຢາກໃຫ້ຄົນນີ້ເລີ່ມເຂົ້າວັດກ່ອນໂລດ ເພາະວ່າວັດນີ້ເປັນບ່ອນທີ່ສອນໃຫ້ຄົນໃຫ້ຮູ້ສິ່ງທີ່ຖືກຕ້ອງ ອັນຊິນອກທາງມັນຂຶ້ນກັບນິໄສບັດນີ້. ຖ້າເຮົາເຂົ້າວັດ ເຮົາໄປແຕ່ຍັງໜຸ່ມຍັງນ້ອຍ ເຮົາເຮັດໄປ ໄດ້ຍິນໄດ້ຟັງປຶບ ເຖິງເຮົາເຮັດບໍ່ໄດ້ປຶບ ຢ່າງໜ້ອຍເຮົາກໍເຄີຍໄດ້ເຫັນໄດ້ຫຍັງ. ເມື່ອເຮົາໄປຢູ່ໃນສັງຄົມທີ່ມັນບໍ່ຖືກບໍ່ຕ້ອງຕໍ່ສິ່ງທີ່ເຮົາມັກ ຢ່າງໜ້ອຍເຮົາກໍໃຊ້ປັນຍາທີ່ເຮົາໄດ້ຟັງໄດ້ຍິນມາ ຫຼີກລ່ຽງສະຖານະການນັ້ນ. ເຖິງຊິຢູ່ໃນໝູ່ໂຈນກໍບໍ່ເປັນໂຈນ ເຖິງຊິຢູ່ໃນໝູ່ແຮ້ງ ກະໝິ່ນສາບແຫ້ງ ແຕ່ເຮົາບໍ່ເປັນແຫ້ງກະໄດ້ ຄວາມໝາຍ.